ລອງກັນເດີພີ່ນ້ອງ ຈັກຄຳ. ຕອນນີ້ເຮົາກໍມາເບິ່ງທີມງານ ທີມງານບ່າວນ້ອຍອິນດີ້ກຳລັງເຮັດກິນ ສິດເກົ່າເບີ 24 ນີ້ເດ້ ເບີ 7 ສິດເກົ່າ. ມື້ນີ້ເຮົາກໍເຮັດກິນເນາະ ມື້ທີສາມ. ນີ້ຄືເປັດ ເພິ່ນເອືອບປີ້ງ ແຕ່ສິ່ງທີ່ຂາດໄປບໍ່ໄດ້ຄືເລືອດແປງເນາະ. ເບິ່ງໜ້າຕາກ່ອນ. ຂອງແຊບໆ ກໍຄືແກງໄກ່ໃສ່ຜັກ ຜັກແຫ້ງ ຕົ້ມເປັດນະພີ່ນ້ອງ ເວົ້າຜິດ. ໃສ່ຜັກຂະແຍງແຫ້ງ ຜັກຂະແຍງແຫ້ງໂຄ້ງ ເຂົ້າໃຈກັນເນາະພີ່ນ້ອງ ຂະແຍງແຫ້ງໂຄ້ງ ຕາກແດດໄວ້ກິນດົນພີ່ນ້ອງເອີຍ ໄດ້ກິນເປັນປີພຸ້ນ ຕາກແດດໄວ້. ເລື່ອງນີ້ຫ້ອຍເລີຍເດີພີ່ນ້ອງ ປີ້ງເປັດ ເມນູເດັດເລືອດແປງ. ກ້າມຄັກ ຄັກ ຄັກ ພີ່ນ້ອງ ໄດ້ເຊຟຊັ້ນດີມື້ນີ້. ສຸກແລ້ວ ຕົ້ມເປັດໃສ່ຜັກຂະແຍງແຫ້ງ ມີຈານເຫຼືອ ປີ້ນໂຊຊະບໍ່ເນາະ. ໂອ້ຍ ຕ້ອງໄປເອົາກະປິ ຫວຽດກະປິອັນນັ້ນ ແຊບ. ດຽວຖ້ວຍນ້ອຍໄປຕັກ ກໍມາເກັບຜັກເນາະພີ່ນ້ອງ ເກັບຜັກກິນກັບເລືອດແປງ. ອັນນີ້ຄືຜັກນາງເລີດ ແມ່ນບໍ່ ຜັກນາງເລີດ ຫຼື ຜັກຂໍທອງເນາະພີ່ນ້ອງ ເວົ້າຜິດ ມັນຄ້າຍຄືກັນ. ນີ້ຜັກເສີມ ໃສ່ເລືອດແປງ ຜັກເສີມ ຫຼື ຜັກສະລະແໜ່ ຜັກຫຍັງ ເວົ້າພາສາໄທບໍ່ເປັນ. ເອົາໝາກເຜັດນຳພີ່ນ້ອງ ນ້ອງເພິ່ນເກັບຜັກໄປແລ້ວບໍ່ເອົາໝາກເຜັດໄປກິນກັບເລືອດແປງ ກໍເລີຍມາເກັບ. ອ້າວ ຜັກອີ່ຫຍັງອັນນີ້? ຜັກຂະແຍງແຫ້ງ ໃສ່ກັບຕົ້ມເປັດຕົ້ມໄກ່ແຊບພີ່ນ້ອງ. ຜັກຂະແຍງແຫ້ງ ແຕ່ວ່າຍັງບໍ່ໄດ້ທັນຕາກແຫ້ງ. ໝາກຖົ່ວ ຖົ່ວໄປພ້ອມ. ໜໍ່ຫວາຍກໍມີເດີພີ່ນ້ອງ ເບຍມັນ. ໂອ້ ຕົວນ້ອຍໆນີ້ດົກເບິ່ງເຜັດ ແລະ ວິຖີຊີວິດຊາວໄຮ່ຊາວນາຊາວບ້ານ ແຕ່ບໍ່ມີນາຊ້ຳ ມີຮົ້ວມີສວນ ປູກຜັກປູກຫຍ້າກິນ. ໄປເດີພີ່ນ້ອງ ທ່ຽງແລ້ວ ໄດ້ເວລາກິນແລ້ວບັດ. ເມນູເດັດເນາະ ເລືອດແປງ ແລະ ໄດ້ຜູ້ນີ້ແຫຼະ ຜູ້ງຶກໆນີ້ແຫຼະ ເປັນພໍ່ຄົວ. ອັນນີ້ກໍຕົ້ມເປັດໃສ່ຜັກຂະແຍງແຫ້ງ. ສະເຕະ ນັ້ນເດ ມັນສົ່ງສາວນະ. ວິດີໂອ ວິດີໂອ. ອ້ ຕ້ອງຫັ່ນເລີຍ. ຄັກຫຼາຍພີ່ນ້ອງ. ມື້ນັ້ນນະ ໃຫ້ກິນ ມື້ກິນມື້ນັ້ນເນາະ. ຕ້ອງເອົາໂຕນີ້ມາລອງເລີຍເດ້. ເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ ກົດເລີຍ.